ປ່ຽນດູ ປ່ຽນດູ. ມື້ໜຶ່ງນີ້ໄດ້ປະມານຈັກໄຮ່ອ້າຍ? ໄຮ່ໃຫຍ່ສ່ຳນີ້. ໜ່ວຍໜຶ່ງນີ້ຫວາ? ແມ່ນແຫຼະ ໜ່ວຍໜຶ່ງ ຈັກໜ່ວຍໜຶ່ງ. 3 ໄຮ່ນີ້ຫວາ? ໜ່ວຍໜຶ່ງໄດ້ປະມານ 3 ໄຮ່. 3 ໄຮ່ ຕໍ່ມື້. ອັນນັ້ນ ນ້ຳມັນໄດ້ເປືອງບໍ່? ນ້ຳມັນກະ 2 ລິດ. 2 ລິດເບິດມື້. ບັກໄວໆເນາະ. ບໍ່ນັ້ນຕິ? ຮະ? ບໍ່ ໜ້າໝາກມັນບໍ່ຫຼົ່ນຕິ? ຄັນເຂົ້າແຫ້ງມັນຈະນັ້ນ ເຮົາກ່ຽວເອົາແຕ່ຊ່ຳນີ້ ແຕ່ພໍດີກ່ຽວ ພໍດີ. ຄັນເຂົ້າແຫ້ງແລ້ວຢາກຫຼົ່ນເນາະ. ມັນ ຮວງມັນງອບລົງຊີ້ເດ້. ອໍ ຮວງມັນຫັກລົງຊີ້ແນ່. ໄຟເຮົາໄປຊື້ມັນຂາດ. ຄັນກ່ຽວຊ່ຳນີ້ມັນຊິບໍ່ເສຍເຂົ້າຫວາ? ບໍ່ເສຍ ບໍ່ເສຍ. ບໍ່ເສຍຫວາ? ບໍ່. ໂອ້ ອັນນີ້ເຮົາເອີ້ນຫຍັງເກາະ? ຕະແກງ. ອັນນີ້ຕະແກງ. ຕະແກງກ່ຽວເຂົ້າ. ເຮັດເອງຕິນີ້? ຊື້. ບໍ່ ໂຕຕະແກງນີ້ກໍເຮັດເອງຫວາ? ຊື້ກໍມີຂາຍບໍ່ຕະແກງແບບນີ້? ມີ. ໜ້າສົນໃຈ. ໂອ້ ເຂົ້ານີ້ມັນບໍ່ເສຍຫວາ ເວລາ ອັນ ມັນບໍ່ຫ່ຽວບໍ່ ເວລານະ ມັນບໍ່ທັນສຸກດີສ່ຳແບບນີ້ນະ? ເວລາເອົາໄປນະ ມັນບໍ່ເສຍຫວາ ສ່ວນທີ່ມັນບໍ່ສຸກຫັ້ນນະ? ກະ ຄັນຊິເວົ້າແລ້ວ ມັນເຂົ້າມັນບໍ່ສົມບູນປານໃດນະ ເຂົ້າຮ່ອງມັນນ້ຳບໍ່ພໍ. ຄັນສົມບູນມັນກໍສຸກສະເໝີກັນ. ຄັນສຸກສະເໝີກັນໄປກ່ຽວນີ້ ຊຸມແກ່ກໍແກ່ແລ້ວ. ຄັນສຸກສະເໝີກັນແລ້ວໄປກ່ຽວນີ້ ແບບນີ້ນີ້ເສຍແມ່ນບໍ່? ກໍເຮົາກໍເລືອກຈັງຫວະແຫຼະເນາະ ເລືອກຈັງຫວະ ໃຫ້ກະວ່າໃຫ້ມັນພໍດີ. ເຫັນບໍ່? ຊຸມນັ້ນແດງໆ ເຫັນບໍ່? ຊຸມຂຽວ ຊຸມຍັງຂຽວໆ ເຂົ້າບໍ່ພໍນ້ຳກິນ. ຂ້ອຍຢ້ານມັນເສຍ ຕົວຢ່າງມັນຂຽວໆແບບນີ້ ເວລາເຮົາອັນນ່າ ຄັນເຮົາບໍ່ກ່ຽວດຽວນີ້ແມ່ນບໍ່? ຊຸມນັ້ນກໍໄດ້ຖິ້ມ. ແມ່ນເລີຍເນາະ. ໂອ້ ໄດ້ຜົນເນາະ ໄວເນາະ ກ່ຽວນີ້ເນາະ. ເອົາ ຂອບໃຈຫຼາຍ. ອ້າຍຊື່ຫຍັງເກາະ? ອ້າຍຊື່ຫຳ. ຊື່ຫຳ ອ້າຍຫຳ ຫຳນ້ອຍຫຼືຫຳໃຫຍ່? ຫຳນ້ອຍ. ເອົາ ຂອບໃຈຫຼາຍ. ອ້າຍຢູ່ບ້ານນີ້ຕິ? ຢູ່ບ້ານ ບ້ານຫຍັງເກາະ? ບ້ານປ່າຕານ. ບ້ານປ່າຕານ. ບ້ານປ່າຕານ ອ້າຍຫຳ. ອ້າຍມີເບີໂທບໍ່? ຂໍເບີໂທໜ່ອຍແດ່ ບາງເທື່ອຊິໂທມາຖາມຂໍ້ມູນນຳ. ເບີໂທແມ່ມຸກເບີໃດ? 71 83 8733. 71 83 733. ເອົາ ຂອບໃຈຫຼາຍ. ໂອ້ ບັກງາມໆເນາະ ກ່ຽວອັນນີ້ເນາະ ເປັນລະບຽບຮຽບຮ້ອຍອີກເນາະ. ມາປ່ຽນກັນແໝ່.